ຈະເລີນພອນທຸກທ່ານ. ມື້ນີ້ອາດຕະມາຈະມາເວົ້າກ່ຽວກັບເລື່ອງຜົນຂອງການບວດຂໍ້ທີ 1 ເຊິ່ງເປັນເລື່ອງທີ່ມີມາໃນພະໄຕປິດົກໃນສາມັນຍະຜົນສູດ. ມີຕອນໜຶ່ງ ພະເຈົ້າອະຊາດຕະສັດຕູຖາມພະຜູ້ມີພະພາກເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ຄ້າຍໆວ່າຂ້ານ້ອຍຢາກຮູ້ວ່າຜົນຂອງການເປັນສະມະນະ ຫຼື ນັກບວດ ທີ່ເຫັນໄດ້ປະຈັກມີຫຍັງແດ່? ເພິ່ນວ່າແນວນີ້ເນາະ. ຕາມທີ່ເພິ່ນເຫັນແລ້ວ ບຸກຄົນຜູ້ທີ່ເປັນພະນັກງານ ເປັນຄົນເຮັດວຽກຫຼາຍໆຢ່າງ ໃນສະໄໝເພິ່ນຫັ້ນນະ ມີອາຊີບນັ້ນນີ້ເປັນຕົ້ນ ເພິ່ນເລົ່າມາ ເຂົາກໍຍັງມີຜົນທີ່ເຫັນໄດ້ປະຈັກ ເຊັ່ນ ເຂົາໄດ້ຊ່ວຍເຫຼືອພໍ່ແມ່, ຖ້າຈະເຮັດບຸນ ເຂົາກໍສາມາດເຮັດບຸນໄດ້, ຊ່ວຍເຫຼືອສະມະນະຊີພາມເຫຼົ່ານີ້ເປັນຕົ້ນ. ເຂົາເຈົ້າໃຊ້ຊີວິດຢ່າງມີຄວາມສຸກ. ແຕ່ວ່າສະມະນະເຮົາເດ ປະມານນີ້ເນາະ, ມີຜົນອັນໃດແດ່ທີ່ເຫັນໄດ້ປະຈັກ? ເມື່ອນັ້ນພະຜູ້ມີພະພາກເຈົ້າຈຶ່ງຕອບວ່າ ມະຫາບໍພິດ, ຖ້າຈະບັນຍັດຜົນກໍຍ່ອມໄດ້. ເພິ່ນຍົກຕົວຢ່າງມາວ່າ ຕົວຢ່າງເຊັ່ນ ຖ້າຫາກວ່າພະອົງ ຫຼືວ່າພະເຈົ້າອະຊາດຕະສັດຕູ ມີເສນາອາມາດ ຫຼືວ່າຂ້າທາດບໍລິວານຜູ້ໃດຜູ້ໜຶ່ງທີ່ຄອຍຕື່ນກ່ອນນອນທີຫຼັງ, ນອນຫຼັງຕື່ນກ່ອນ, ຄອຍອຸປະຖາກ, ຄອຍເວົ້າໃຫ້ກຳລັງໃຈພະລາຊາ, ເວົ້າຄຳມ່ວນໆ, ເວົ້າອຸປະຖາກເພິ່ນນະ ດ້ວຍຫຼາຍໆຢ່າງຕາມໜ້າທີ່ຂອງຄວາມເປັນຂ້າທາດບໍລິວານນັ້ນ. ແຕ່ວ່າຢູ່ມາວັນໜຶ່ງ ຜູ້ທີ່ເປັນຂ້າທາດບໍລິວານຂອງພະລາຊານັ້ນ ຄິດຂຶ້ນມາໃນໃຈວ່າ ໂອ້ ພະລາຊາເພິ່ນມີບຸນຫຼາຍເນາະ, ເພິ່ນພຽບພ້ອມດ້ວຍກາມະຄຸນທັງຫ້າ, ມີນາງສະໜົມກົມມະວັງມາກມາຍ, ແລ້ວກໍເປັນທັງພະລາຊາ, ເພິ່ນກໍເປັນມະນຸດຄືກັນກັບເຮົາ, ແຕ່ວ່າເພິ່ນເຮັດບຸນອີ່ສັງມາ ເພິ່ນຄືມາມີຄົບຖ້ວນບໍລິບູນແນວນີ້? ເຮົາເປັນຄົນຕ່ຳຕ້ອຍ, ເຮົາຄວນຈະສ້າງສົມບຸນໃຫ້ຫຼາຍໆ ເພື່ອວ່າໂອກາດໜ້າອາດຈະໄດ້ເປັນພະລາຊາຄືເພິ່ນ. ແຕ່ວ່າຜູ້ທີ່ເປັນຂ້າທາດ ຫຼືວ່າເປັນບໍລິວານຂອງພະລາຊານັ້ນ ກໍໄດ້ຕັດສິນໃຈອອກບວດ ເພື່ອຢາກໄດ້ບຸນເດ້ເນາະ, ຕັດສິນໃຈອອກບວດ. ເມື່ອບວດແລ້ວກໍສັງລວມກາຍວາຈາໃຈໃຫ້ຢູ່ໃນຄວາມສະຫງົບ, ຝຶກຕົນເອງໃຫ້ຢູ່ໃນຄວາມສະຫງົບຕາມຄວາມເປັນສະມະນະສາຮູບ. ພະຜູ້ມີພະພາກເຈົ້າກໍຖາມພະລາຊາວ່າ ຖ້າຫາກວ່າເສນາອາມາດຜູ້ນັ້ນ ຫຼືວ່າຄົນຮັບໃຊ້ຂອງພະອົງຜູ້ນັ້ນໄດ້ມາບວດແລ້ວ ປະພຶດກາຍວາຈາ ແລະ ໃຈຢູ່ໃນຄວາມສະຫງົບແນວນີ້ ພະອົງກໍຈະເອີ້ນເຂົາໄປໃຊ້ຄືເກົ່າບໍ່? ພະເຈົ້າອະຊາດຕະສັດຕູກໍຕອບວ່າ ຈະບໍ່ເຮັດແນວນັ້ນເລີຍຂ້ານ້ອຍນະ, ຂ້ານ້ອຍກໍຈະເຄົາລົບນັບຖື ຈະກາບໄຫວ້ບູຊາ ຈະນິມົນໄປສັນ ຈະອຸປະຖາກອຸປະຖຳ ຖວາຍປັດໄຈສີ່ ມີຈີວອນ ຄີລະນະເພສັດ ອາຫານ ທີ່ຢູ່ອາໄສເປັນຕົ້ນ ແລະ ຈະປົກປ້ອງຜູ້ນັ້ນ. ພະພຸດທະເຈົ້າກໍຈຶ່ງຕັດວ່າ ນັ້ນແຫຼະ ມະຫາບໍພິດນະ. ເມື່ອເປັນແນວນັ້ນແລ້ວ ຈຶ່ງເອີ້ນວ່າ ເຮົາສາມາດບັນຍັດວ່າ ນີ້ຄືອານິສົງ ຫຼືວ່ານີ້ຄືຜົນຂອງການເປັນສະມະນະຂໍ້ທີ 1 ທີ່ເຫັນໄດ້ຢ່າງປະຈັກ. ສະນັ້ນ ເມື່ອເວລາຄູບາອາຈານບວດເຂົ້າມາແລ້ວ ແມ້ຕັ້ງແຕ່ພະລາຊາກໍເຄົາລົບນອບນ້ອມກາບໄຫວ້, ໝາຍຄວາມວ່າຢູ່ໃນສາສະໜາດຽວກັນໄດ໋ ເຂົາກໍຍັງໃຫ້ຄວາມເຄົາລົບ ໃຫ້ຄວາມເຄົາລົບກາບໄຫວ້. ນີ້ຄືອານິສົງ ຫຼືວ່າຜົນຂອງການເປັນສະມະນະຂໍ້ທີ 1. ລາຍລະອຽດໃຫ້ໄປອ່ານໃນສາມັນຍະຜົນສູດ. ສຳນວນພາສາໃນພະໄຕປິດົກຈະຮ້ອຍຮຽງເປັນລະບົບລະບຽບກວ່າທີ່ອາຈານນຳມາກ່າວນີ້. ສ່ວນອາຈານນຳມາກ່າວເວົ້າເປັນພາສາທຳມະດາ. ຢູ່ໃນພະໄຕປິດົກເຫຼັ້ມທີ 9 ເຫຼັ້ມທີ 9 ໃນພະໄຕປິດົກສະບັບພາສາລາວເຮົາມີຢູ່ເນາະ ເຫຼັ້ມທີ 9 ໜ້າທີ 56 ໄປອ່ານເບິ່ງ. ທ້າຍທີ່ສຸດນີ້ຂໍໃຫ້ທຸກທ່ານໂຊກດີ. ຂໍຈະເລີນພອນ.